ໄໝ້ໂປກໂພງແມ່ນບາດແຜຊະນິດໜຶ່ງທີ່ເກີດຂຶ້ນຈາກຄວາມຮ້ອນ ຫຼື ທາດເຄມີຕ່າງໆ. ມີສອງສາເຫດຄື ໜຶ່ງ ມາຈາກຄວາມຮ້ອນເຊັ່ນ ໄຟ, ແສງແດດ, ນ້ຳຮ້ອນ, ໄຟຟ້າ, ນ້ຳມັນຮ້ອນ ແລະ ການສຽດສີດົນນານ. ສອງ ມາຈາກທາດເຄມີເຊັ່ນ ນ້ຳກົດ, ນ້ຳດ່າງ, ທາດເຄມີອື່ນໆ ແລະ ລະເບີດນາປາມ. ຂັ້ນຕອນຕ່າງໆຂອງໂປກໂພງມີສີ່ຂັ້ນຕອນຄື ຂັ້ນຕອນທີໜຶ່ງ ໜັງແດງ, ເຈັບ, ອອກຮ້ອນ 3 ຫາ 4 ມື້ ສາມາດດີເອງ. ຂັ້ນຕອນທີສອງ ໜັງໂພງຂຶ້ນມີນ້ຳໃສໆຢູ່ໃນ, ເຈັບ ແລະ ອອກຮ້ອນ 7 ມື້ ສາມາດດີເອງ. ຂັ້ນຕອນທີສາມ ໜັງຈະຖືກໄໝ້ໝົດ ສາມາດເຫັນກ້າມຊີ້ນ, ຄົນເຈັບຈະເຈັບຫຼາຍ, ອອກຮ້ອນແຮງ, ເລືອດຈະຊຶມເລື້ອຍໆ. ຂັ້ນຕອນທີສີ່ ຈະໄໝ້ທັງໜັງ ແລະ ກ້າມຊີ້ນຈົນເຫັນກະດູກ, ເຈັບຫຼາຍ, ອອກຮ້ອນແຮງ, ເລືອດຈະຊຶມອອກມາເລື້ອຍໆ. ສິ່ງທີ່ຄວນຈຳໄວ້ມີຄື ໜຶ່ງ ບາດແຜໄຟໄໝ້ທີ່ແຜ່ກວ້າງເຖິງຈະຕື້ນ ກໍອາດຕາຍໄດ້ ຖ້າໜຶ່ງສ່ວນສາມຂອງໜັງທັງໝົດທົ່ວຮ່າງກາຍຖືກໄໝ້. ສອງ ສຳລັບຜູ້ເຖົ້າ, ເດັກນ້ອຍ ແລະ ພວກທີ່ເປັນພະຍາດຍ່ຽວຫວານ. ສາມ ໂປກໂພງໄໝ້ຢູ່ຕາ. ສີ່ ໂປກໂພງໄໝ້ຫາກກວ້າງກວ່າ 35% ຂຶ້ນໄປເປັນອັນຕະລາຍ. ສີ່ ໂປກໂພງໄໝ້ຂັ້ນທີສີ່. ໂປກໂພງໄໝ້ທີ່ເປື້ອນເປື່ອຍສາມາດອັກເສບ ແລະ ຊຶມເຊື້ອໄດ້. ເພິ່ນແບ່ງເນື້ອທີ່ໂປກໂພງໄໝ້ທັງໝົດໃນຮ່າງກາຍຄົນເຮົາເປັນ 100% ຄືດັ່ງນີ້. ການປິ່ນປົວມີຄືດັ່ງນີ້. ໜຶ່ງ ຖ້າເຫັນຄົນເຈັບຖືກໂປກໂພງຍ້ອນຄວາມຮ້ອນ ແລະ ທາດເຄມີ, ຄວນບັນເທົາຄວາມຮ້ອນອອກຈາກປາກບາດ ດ້ວຍການເອົານ້ຳສະອາດຖອກໃສ່ຄ່ອຍໆ ຫຼື ລ້າງໃສ່ນ້ຳກອກນ້ຳລິນໃສ່ຄ່ອຍໆ. ສອງ ປ້ອງກັນບໍ່ໃຫ້ຊັອກ. ສາມ ເອົາຜ້າອະເຊື້ອທີ່ມີ ຫຼື ຜ້າສະອາດປົກປິດບາດແຜ ແລ້ວສົ່ງໂຮງໝໍດ່ວນ. ພິເສດ, ຖ້າຄົນເຈັບຖືກລະເບີດນາປາມ, ເຮົາຄວນເອົາຜ້າຫຸ້ມ ຫຼື ເສື້ອປົກໃສ່ບ່ອນທີ່ໄໝ້ໃຫ້ມອດກ່ອນ, ແລ້ວຈຶ່ງປິດບາດແຜດ້ວຍຜ້າສະອາດ ຫຼື ອະເຊື້ອ ແລ້ວສົ່ງໂຮງໝໍດ່ວນ. ໃນເວລາລໍຖ້າສົ່ງຄົນເຈັບນັ້ນ, ເຮົາສາມາດເອົານ້ຳເກືອໃຫ້ຄົນເຈັບດື່ມ ຄື ເກືອໜຶ່ງບ່ວງຕໍ່ນ້ຳ 1 ລິດ ຖ້າວ່າຄົນເຈັບຮູ້ສຶກຕົວ.